ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງ Tip Channel ເດີພີ່ນ້ອງ. ເຫັນ FC ຖາມມາເນາະ ເລື່ອງລາວເປັນຈັ່ງໃດ? ຄົນໃດທີ່ວ່າໄດ້ຕິດຕາມທາງເພຈທິບ ກໍຄືຊິໄດ້ຮູ້ແລ້ວວ່າເກີດຫຍັງຂຶ້ນເນາະພີ່ນ້ອງ ເມື່ອວານນີ້ ແລະທິບກໍບໍ່ໄດ້ລົງຄລິບ ແຕ່ວ່າຊ່ວງນີ້ກໍພໍດີບຸກເພຈແດ່ພີ່ນ້ອງ ກໍເລີຍວ່າເວລາໜ້ອຍລົງ ກໍພະຍາຍາມລົງຄລິບທາງ YouTube ໃຫ້ໄດ້ທຸກມື້ຢູ່ພີ່ນ້ອງ ເນື່ອງຈາກວ່າຕອນນີ້ກໍວຽກຫຼາຍແຮງເນາະພີ່ນ້ອງ. ຈະມາອັບເດດເລື່ອງລາວພີ່ນ້ອງວ່າເກີດຫຍັງຂຶ້ນເນາະ ກໍຄືມື້ນັ້ນທີ່ວ່າທິບໄປງານບຸນເນາະ ໄປງານບຸນແລ້ວກໍລົງຄລິບໄປແລ້ວພີ່ນ້ອງ ກໍກັບມາເຮືອນ ອັນນີ້ບໍ່ໄດ້ກ່ຽວກັບເລື່ອງລາວທີ່ເກີດຂຶ້ນດອກ ໝາຍເຖິງວ່າມັນຕໍ່ເນື່ອງຈາກມື້ນັ້ນ ກັບມາເຮືອນ ກັບມາເຮືອນແລ້ວກໍນອນເນາະ ເຊົ້າມາກໍວ່າຊິພາແມ່ຫັ້ນເມືອນາກອຍພີ່ນ້ອງ ຊິພາແມ່ເມືອນາກອຍ ຊິໄປງານແຕ່ງຢູ່ບ້ານບົວຄຳບຸນມາພຸ້ນລະພີ່ນ້ອງ ພໍດີວ່າມີງານແຕ່ງເຮືອນຂ້າງໆກັບບົວຄຳຫັ້ນນະ ມີສັກເປັນປ້າທິບນີ້ແຫຼະ ເປັນປ້າແມ່ທິບ ຫຼືເປັນພີ່ນ້ອງກັນນະ ລູກຊາຍເພິ່ນຊິກິນດອງເນາະ ຊິແຕ່ງງານ ກໍເລີຍວ່າຊິພາແມ່ເມືອ ກະຂີ່ລົດໄປກໍປົກກະຕິແຫຼະພີ່ນ້ອງ ແລ້ວກະພໍໄປຮອດ ຂ້ອຍບ້ານດອນແດງ ບ້ານດອນແດງມັນກະຊິຕໍ່ກັບບ້ານໂພນຄໍ ເມືອງຈຳພອນ ແຂວງສະຫວັນນະເຂດ ເປັນບ້ານພໍ່ທິບເນາະ ບ້ານໂພນຄໍ ອັນລົງຂ້ອຍຫັ້ນນະ ມັນມີໝາໂຕໜຶ່ງ ມີໝາໂຕໜຶ່ງຢູ່ໃນທາງຫັ້ນນະ ແຕ່ວ່າມັນຢູ່ຂ້າງຊ້າຍເນາະ ຄືຢູ່ລາວນີ້ຂັບລົດເລນຂວາເນາະ ໝາມັນຢູ່ຂ້າງຊ້າຍ ຄ້າຍໆມັນເຂຍອີ່ຫຍັງຂອງມັນ ຕາມພາສາໝາເນາະ ມັນກໍນອນຢູ່ຊື່ໆ ພີ່ນ້ອງ ທິບກໍເບິ່ງໄລຍະໄກ ກໍເຫັນມັນນອນຢູ່ໃນຫັ້ນຕັ້ງແຕ່ 100 200 ແມັດເນາະ ມັນກໍນອນຢູ່ຫັ້ນແຫຼະ. ບັດນີ້ກະຂີ່ລົດໄປດີໆ ບໍ່ແຕ່ທິບຮອດນັ້ນປຶບ ໝາກໍລຸກແລ່ນມາທາງຂວາເລີຍພີ່ນ້ອງ ຈາກທີ່ມັນນອນທາງຊ້າຍມືເນາະ ລົດມາຮອດຫັ້ນແລ້ວກໍລຸກ ແລ້ວກໍແລ່ນຂວາເລີຍ ອັນໝາຫັ້ນນະ ທິບກໍເບກບັກແຮງ ຫົວແມ່ກັບນິຊາຈົນດ່ວນເນາະ ເພິ່ນນັ່ງທາງຫຼັງເດ້. ທິບກໍຈົ່ມເລື່ອງໝາຫັ້ນແຫຼະ ລົມກັບແມ່ໄປເນາະ ກັບອັນກ່ອນໜ້ານັ້ນຫັ້ນນະ ເຮົາກໍລົມກັນ ບໍ່ໄດ້ຂຶ້ນລົດອີ່ຫຍັງກໍລົມກັນ ລົມກັນໄປນຳທາງ ຕັ້ງແຕ່ອອກຈາກບ້ານນະ ກໍລົມໄປນຳທາງ ເວົ້າພື້ນວ່າອັນນາ ລົດທີ່ລົງທາງທີ່ເປັນຂາວນະ ພີ່ນ້ອງເຫັນບໍ່ ໃນລາວທີ່ວ່າລົງທາງເປັນຂາວ ແມ່ນລົດບ້ານອາຫໍໂຄກ ບ້ານອາຫໍໂຄກ ບ່ອນທີ່ຫຼວງປູ່ຫັ້ນນະ ເພິ່ນມາທອດກະຖິນ ເພິ່ນມາທອດຜ້າປ່າຫັ້ນນະ ແມ່ນຄົນບ້ານນັ້ນແຫຼະ ເພິ່ນຫັ້ນ ໄດ້ຍິນມາຂ່າວໆວ່າ ພາຄົນປ່ວຍຫັ້ນນະ ໄປປົວ ຫຼືວ່າໄປຮັກສາ ແບບໄປເປົ່າໝໍທາງລາວ ໝໍພື້ນເມືອງອີ່ຫຍັງປະມານນີ້ເນາະ ຕາມທີ່ໄດ້ຍິນອັນເຂົາເຈົ້າເລົ່າມາ. ແລ້ວທີນີ້ກະຕອນ ບໍ່ແນ່ໃຈວ່າຕອນກັບຫຼືຕອນໃດແຫຼະ ລົດຕີນໜ້າແຕກເນາະ ຢາງໜ້າແຕກ ກໍເລີຍລົງຟາກທາງເລີຍ ຕາມໃນຂ່າວແຫຼະພີ່ນ້ອງ ບໍ່ກ້າເອົາພາບມາໃສ່ເນາະ. ຫຼັງຈາກນັ້ນກະເຫັນຄົນໄລຟ໌ສົດອີ່ຫຍັງຫັ້ນນະ ກະບໍ່ຮູ້ວ່າມີຄົນຕຸ້ຍຫັ້ນນະພີ່ນ້ອງ ເຫັນເຂົາລົງນຳຫຼັງວ່າມີຄົນຕຸ້ຍ ແຕ່ວ່າບໍ່ໄດ້ແມ່ນຄົນປ່ວຍເນາະ ຄົນທີ່ໄປນຳ ໄປນຳກັນຫຼາຍຄົນ ແລະເຈົ້າຂອງລົດຫັ້ນ ຕຳອິດເຂົາເຈົ້າກໍບໍ່ໄດ້ຢາກໄປ ແຕ່ວ່າ ກະແບບເຂົາຫາຫັ້ນນະ ເຂົາບໍ່ມີລົດໄປ ຫາໃຫ້ໄປ ກໍເລີຍພາໄປ ພາໄປແລ້ວກໍເກີດເລື່ອງລາວຈັ່ງຊັ້ນຂຶ້ນ ກໍບໍ່ຮູ້ວ່າຈົບລົງຈັ່ງໃດພີ່ນ້ອງ ສຳລັບເລື່ອງນັ້ນເນາະ. ແລ້ວພາກັນລົມເລື່ອງນີ້ແລ້ວວ່າ ສົມມຸດວ່າມີຄົນຫາລົດເຮົາໄປເນາະ ຫຼືວ່າຢືມລົດເຮົາໄປ ຫຼືວ່າຫາເຮົາໄປງານຈັ່ງຊີ້ນັ້ນ ກະສ່ຽງເນາະ ພາກັນລົມໄປເລື່ອງນີ້ແຫຼະພີ່ນ້ອງ. ພໍດີລົມໄປກໍພໍດີໝາຕັດໜ້າຫັ້ນ ບັດນີ້ໝາຕັດໜ້າຫັ້ນນະ ບ່ອນຫຼັງກາຍບ້ານດອນແດງ ຊິຕໍ່ບ້ານໂພນຄໍ ຊິຕໍ່ບ້ານໂພນຄໍ ທິບກະຂີ່ໄປ ມັນກະເປັນເຂດບ້ານໂພນຄໍ ແລ້ວກະຮອດໂຮງຮຽນບ້ານຄໍພີ່ນ້ອງ. ບັດນີ້ໂຮງຮຽນນາຕາຍບ້ານຄໍ ໂຮງຮຽນແຄມທາງ ທາງເຂົ້າບ້ານນາຕາຍ. ແລ້ວທີນີ້ກະ ທິບກະຂີ່ໄປປົກກະຕິນີ້ ກະບໍ່ໄດ້ຂີ່ໄວເນາະ ຂີ່ໄປ ແລ້ວກະຄືໃນຊ່ວງນັ້ນເຮົາກໍບໍ່ໄດ້ ເຮົາລົມກັນເລື່ອງໝາຢູ່ພີ່ນ້ອງ ວ່າໝາອີ່ຫຍັງມັນເປັນຫຍັງຄືເປັນແນວນີ້ ຢູ່ດີໆກໍແລ່ນມາຕັດໜ້ານະ. ລະທິບກໍແນມເບິ່ງທາງເນາະ ແມ່ທິບກໍນັ່ງຫຼັງກໍລົມກັນໄປ. ແລ້ວທີນີ້ແນມເບິ່ງທາງກໍບໍ່ໄດ້ມີອີ່ຫຍັງໃດ ກໍປົກກະຕິດີ. ບັດນີ້ໄປຈົນຮອດກາຍທາງແວ່ນາຕາຍ ນາຕາຍຈະຢູ່ຂວາມືໂຮງຮຽນ ແລ້ວກໍທາງແວ່ນາຕາຍເນາະ. ແລ້ວທີນີ້ກໍໄປຈົນຮອດໄລຍະນີ້ໜ້າຈະ ປະມານ 10 ແມັດໄດ້ບໍ່ເນາະ. ແລ້ວມີຄົນໜຶ່ງເພິ່ນຂີ່ລົດຈັກອອກມາທາງຟາກຊ້າຍມືນີ້ນະ ເຮືອນຟາກຊ້າຍມືນີ້ມັນມີເຮືອນຄົນເນາະ ຂີ່ອອກມາແລ້ວກະຊິອອກຂວາເນາະ ຊິຂັບຂ້າມເລນມາທາງຂວາ ເພາະວ່າຢູ່ລາວຂັບເລນຂວາເດ້. ອອກມາແບບວ່າ ເພິ່ນອອກມາແຕ່ເຮືອນແລ້ວເພິ່ນຂີ່ຊັດອອກມາເລີຍ ລາວກໍບໍ່ໄດ້ຂີ່ໄວດອກ ແຕ່ວ່າໄລຍະມັນໄກ ຂີ່ອອກມາແລ້ວບໍ່ຈອດແຄມທາງເບິ່ງລົດກ່ອນຫັ້ນນະ ແບບຂີ່ອອກມາແລ້ວຂີ່ຈັດອອກມາເລີຍ ກໍເລີຍມາຈະເອກັນຢູ່ບ່ອນຫັ້ນພີ່ນ້ອງ. ຂ້າງຂວາມືພັດເປັນເຮືອນປ້າ ເຮືອນປ້າເຮືອນລຸງ ປ້າທີ່ວ່າໄປວຽງຈັນກັບທິບຕອນງານບວດແຫຼະ ເປັນອັນເຮືອນລຸງ ເປັນອ້າຍແທ້ໆຂອງພໍ່ທິບ ລົງບ່ອນຫັ້ນເລີຍ ແບບວ່າພໍດີລົດຫັ້ນໄປຈຸກັນ ທິບກະເບກ ລາວກະຈັກຈັ່ງໃດ ແລ້ວກະພໍດີລົງຂ້າງທາງຫັ້ນແຫຼະພີ່ນ້ອງ ໄປຖືກຮົ້ວ. ແຕ່ວ່າລົດກັບລົດທິບນີ້ບໍ່ໄດ້ຈຸຄົນໂດຍຕົງເນາະ ແຕ່ວ່າໄອ້ມໍເຕີໄຊຫັ້ນນະ ມັນຊິມີທາງຫຼັງນະ ມັນຊິມີອັນຈັບຫັ້ນເດ້ພີ່ນ້ອງ ໄປຈຸຕົວນັ້ນ ແລ້ວກະພໍດີຊັດໄປໃສ່ຮົ້ວຫັ້ນ ແລ້ວມືຫາໄປເກາະກັບຮົ້ວ ໄປເກາະກັບຮົ້ວອັນ ແລ້ວກະເຕີກເນາະ ແຖວນີ້ ມັນເປັນສາມຂັ້ນເດ້ພີ່ນ້ອງ ຢູ່ນີ້ ຢູ່ນີ້ ແລ້ວກະຢູ່ນີ້ເນາະ ຕາມຮົ້ວໝາກຈັບຫັ້ນແຫຼະນະ ໝາກຈັບ. ທີນີ້ທິບກໍຕົກໃຈຂະໜາດ ສັ່ນຂະໜາດພີ່ນ້ອງ ແຕ່ວ່າຕອນນັ້ນກໍບໍ່ຮູ້ວ່າອີ່ຫຍັງຈັ່ງໃດນະພີ່ນ້ອງ ບໍ່ຮູ້ວ່າຕົວເອງເປັນອີ່ຫຍັງຈັ່ງໃດຕອນນັ້ນ ແຕ່ວ່າສະຕິດີໝົດທຸກຢ່າງຫັ້ນນະ ແຕ່ແບບຄ້າຍໆ ຊິວ່າຈັ່ງໃດ ມັນເກີດຂຶ້ນໄວໆຫັ້ນນະ ຕອນນັ້ນກໍເຮັດໂຕບໍ່ຖືກເລີຍ. ຕອນນັ້ນກໍຢຸດລົດ ຢຸດລົດ ແລ້ວທິບກໍສະເຫງີກແມ່ ກໍບອກລາວໃຫ້ລົງໄປເບິ່ງເນາະ ກໍລົງໄປເບິ່ງ ລົງໄປເບິ່ງລາວ ລາວກໍໂຈມຂຶ້ນ ບາດນີ້ລາວກໍລອຍແຂ້ງ ແມ່ທິບກໍລົງໄປເບິ່ງ ຈັ່ງຮູ້ວ່າເປັນປູ່ ເປັນຍາດທາງພໍ່ທິບ ມີສັກເປັນປູ່ ເປັນພໍ່ຕາຂອງອາຈານບຸນເທິງ ອາຈານບຸນເທິງລະເປັນອຳນວຍການຢູ່ທີ່ໂຮງຮຽນປະຖົມບ້ານບົງເຄາະ ທີ່ວ່າເຄີຍໄປເຮັດກິດຈະກຳແລກໃນຊ່ອງທິບ Channel ເລີຍນະ. ມັນກໍນອນຢູ່ດີ ແລ້ວມັນກໍແລ່ນກັບ ເດ້ ໂອ້ຍ ໂອ້ຍ ຍັງອອກລົດບໍ່ໄດ້ເບິ່ງ ເປັນນັ້ນນະບໍ? ເອົ້າ ດຽວ ລອງໄປເບິ່ງ ເປັນໄດ້ ຈະວ່າເປັນນັ້ນນະ ວ່າເປັນໄດ້ ເພາະວ່າແລ່ນລາລາ ໂອ້ຍ ບັດນີ້ຫຼັງຈາກໄປໂຈມເພິ່ນຂຶ້ນມາແລ້ວກໍຊິພາໄປຫາໝໍບັດນີ້ຫາ ຊິພາໄປຫາໝໍ ກໍພໍດີໃຫ້ລຸງໄປນຳເນາະ ລຸງເຕັມ ອ້າຍຂອງພໍ່ທິບນະ ໄປນຳ ກະພາເພິ່ນໄປຫາໝໍບັດນີ້ພີ່ນ້ອງ ໄປຫຍິບຢູ່ໂຮງໝໍ ໂຮງໝໍຢູ່ເມືອງຈຳພອນ ກະຫຍິບຢູ່ສີ່ຫຼືຫ້າເຂັມນີ້ແຫຼະ. ຕອນໝໍຫຍິບທີ່ເພິ່ນເບິ່ງ ທີ່ບໍ່ກ້າເບິ່ງເນາະ ອັນນີ້ຖາມໝໍວ່າຫຍິບຈັກເຂັມ ເພາະວ່າປະມານສີ່ຫຼືຫ້າເຂັມນີ້ແຫຼະ ແລ້ວກໍໄອ້ສີດຢາ ສີດຢາສອງເຂັມ ທິບກະດູແລຄ່າໃຊ້ຈ່າຍໃຫ້ໝົດ ຄ່າໃຊ້ຈ່າຍກະ 580,000 ກໍປະມານ 892 ບາດ. ຫຼັງຈາກນັ້ນກະພາເພິ່ນກັບມາເຮືອນ ກັບມາເຮືອນແລ້ວກໍຍ່າງ ຊຸມເຈົ້າກໍບໍ່ໄດ້ຮູ້ ລາວເຄີຍໄປພຸ້ນ ລາວເຄີຍໄປ ໄປເອົາເບີໜ້າ ແຕ່ວ່າຢ່າໄປເຮັດເຜີ ເພິ່ນເຂົາກໍຂຶ້ນມາແຕ່ທົ່ງເພິ່ນ. ຢູ່ລາວນີ້ຄືແບບວ່າຖ້າເປັນແນວນີ້ຫັ້ນນະ ຕ້ອງໄດ້ຍ່າງພີ່ນ້ອງ ຍ່າງຂີ່ມ້າເນາະ ກໍເອົາເພິ່ນມາເຮືອນ ກໍວ່າເພິ່ນມາຍ່າງ ແລ້ວກໍໝໍກໍໄດ້ບອກທິບໄວ້ເນາະ ເພິ່ນກໍໃຫ້ຢາມາກິນ ໝໍກໍໃຫ້ ຫ້ໄປຊື້ຢາ ແຕ່ມື້ນັ້ນໄດ້ອອກມາຊື້ຢູ່ນອກ ເພາະວ່າໝໍບໍ່ຢູ່ ບ່ອນຈ່າຍຢາກໍອອກມາຊື້ນອກ 30 ພັນ 30 ພັນກໍປະມານ 40 ກວ່າບາດນີ້ແຫຼະ. ກະມັນມີຢາຕ້ານເຊື້ອອັນໜຶ່ງ ແລ້ວກະແກ້ປວດອັນໜຶ່ງ ຄັນປວດແລ້ວກະກິນ ແລ້ວກະຄັນບໍ່ປວດກໍບໍ່ກິນ ກັບຢາຕ້ານເຊື້ອ. ຄືບ່ອນອື່ນຫາບໍ່ໄດ້ເຈັບຫຍັງພີ່ນ້ອງ ມີແຕ່ວ່າຂ້າງນີ້ເນາະ ຂ້າງຂວານີ້ ມັນຊິມີອັນໄມ້ຂີດໜ້ອຍໜຶ່ງ ແລ້ວກະກັບແຂນທີ່ມັນເຕີກຫັ້ນ ທີ່ນັ້ນກໍບໍ່ໄດ້ເຈັບ ກັບໃນຫົວເຂົ່າ ຄືຊິແມ່ນຕອນເພິ່ນລົງຫາຫົວເຂົ່າໄປຖືກຂີ້ດິນບໍ່ ຫຼືວ່າໄປຖືກກັບອີ່ຫຍັງຫັ້ນນະ ກະຊິແບບແດງ ແດງລູນໜ້ອຍໜຶ່ງ ແລ້ວກະເພິ່ນລອຍຫົວເຂົ່າໜ້ອຍໜຶ່ງເນາະ ແລ້ວກະພາເພິ່ນມາຍ່າງ. ໝໍຫັ້ນກະບອກວ່າ ມື້ຮື ສົມມຸດວ່າມື້ນີ້ກະຊິແມ່ນອີກ 2 ມື້ຂ້າງໜ້າຫັ້ນນະ ໃຫ້ລ້າງແຜ ລ້າງມື້ລະເທື່ອ. ທິບກະບອກທາງອັນຄອບຄົວເພິ່ນແລ້ວວ່າ ໃຫ້ໝໍມາລ້າງໂລດ ຄ່າໃຊ້ຈ່າຍເທົ່າໃດແຫຼະ ທິບຊິຮັບຜິດຊອບເນາະ. ແລ້ວກະບັດເພິ່ນຍ່າງຮຽບຮ້ອຍຫຍັງດີແລ້ວ ແລ້ວກະມັດແຂນ ແລ້ວທິບຈັ່ງຊິໄປອັນນ່າ ມັດແຂນຮັບຂວັນເພິ່ນ. ແລ້ວກະຫຼັງຈາກໄປສົ່ງເພິ່ນຮອດເຮືອນ ທິບກະຕິດຕໍ່ທາງອັນວັດ ເອົາລົດໄປສູດພີ່ນ້ອງ. ແລ້ວພໍດີອັນຍາທ່ານແກ້ວວັດໂພນງາມເພິ່ນວ່າງແຕ່ຕອນເຊົ້າ ແລ້ວທິບກະເລີຍຟ້າວມາເອົາລົດໄປສູດ ສູດລົດແລ້ວ ແລ້ວກະອັນ ທິບກະກັບມາເຮືອນ ກັບມາເຮືອນພໍດີອັນ ຕອນແລງໆ ຕອນແລງໆ ທິບກະວ່າຊິບໍ່ໄດ້ເຮັດຄລິບແລ້ວເດ້ ຄລິບນີ້ຫັ້ນນະ. ພໍດີ FC ຖາມມາກະເລີຍມາອັບເດດຊະ ເພາະວ່າທິບກະບໍ່ໄດ້ອັບເດດອີ່ຫຍັງລົງໃນຄລິບເລີຍຫັ້ນນະ. ຄືອັນເລື່ອງອັນຄ່າໃຊ້ຈ່າຍອື່ນນີ້ ເພິ່ນກະບໍ່ໄດ້ຮຽກຮ້ອງອີ່ຫຍັງຫັ້ນນະ ເພິ່ນກະມີແຕ່ວ່າ ແບບເຮັດໃຫ້ຫຼານຫຍຸ້ງຍາກນຳຊ້ຳ. ເພິ່ນວ່າປົກກະຕິນະ ເພິ່ນກະບໍ່ໄດ້ອອກມາເດ້ ແຕ່ລະມື້ລາວກະບໍ່ຄ່ອຍໄດ້ອອກມານອກ. ມື້ນັ້ນຈັກເປັນຈັ່ງໃດ ຢາກອອກມາວ່າຊັ້ນ ປູ່ນະ ອອກມາ ຈັກອອກມາຫຍັງທຸລະໃນຫັ້ນແຫຼະ ກະບໍ່ໄດ້ຫຼາຍດອກທຸລະເພິ່ນ ແຕ່ວ່າຢາກອອກມາ. ຄົນຢູ່ໃນເຮືອນລາວກະຍັງແປກໃຈວ່າ ມື້ນີ້ລາວຄືອອກໄປນອກ ແຕ່ເກົ່າລາວບໍ່ອອກໄປເນາະ. ແລ້ວອັນ ມື້ນັ້ນອອກມາກະເລີຍເປັນຈັ່ງຊັ້ນແຫຼະພີ່ນ້ອງ. ຄ່າໃຊ້ຈ່າຍຫຍັງເພິ່ນບໍ່ໄດ້ຮຽກຮ້ອງ ແຕ່ວ່າທີ່ມັນ ກະແບບວ່າ ຮັບຜິດຊອບເພິ່ນໄປ ກະຖືວ່າຟາດເຄາະຟາດເຂັນຫຍັງໄປຫັ້ນນະ ດີແລ້ວທີ່ມັນບໍ່ເປັນໜັກກວ່ານີ້. ແລ້ວທິບຫັ້ນກະມາຄຶດສວດຄວາມຝັນໄດ້ແບບນີ້ພີ່ນ້ອງ ກ່ອນມັນຊິເກີດເລື່ອງນີ້ ປະມານອາທິດໜຶ່ງ ຫຼືວ່າ 2 ອາທິດນີ້ແຫຼະ ທິບຫາຝັນ ຝັນເຫັນລົດຄັນນີ້ແຫຼະ. ທິບນະຂີ່ລົດໄປຢູ່ດີໆ ຂີ່ລົດໄປຢູ່ດີໆນັ້ນ ຮູ້ສຶກວ່າມັນຊິຢູ່ໃນທາງ ໃນທາງນີ້ ໜ້າຈະນອກບ້ານຊຽງຫົມບໍ່? ພີ່ນ້ອງໄດ້ຕິດຕາມເພຈທີ່ບ່ອນທິບອັນໄປຖ່າຍອັນກອງຂີ້ແກວເຂົາເຈົ້າໃສ່ນາບໍ່? ຮູ້ສຶກວ່າເສັ້ນທາງແຖວນັ້ນແຫຼະ ຂີ່ລົດມາດີໆເນາະ ແຕ່ຮູ້ສຶກວ່າຢູ່ບ້ານຊຽງຫົມ ແຕ່ວ່າໃນພາບຫັ້ນມັນເປັນແຖວນັ້ນ ແຕ່ວ່າຈື່ໄດ້ວ່າ ໃນຄວາມຝັນວ່າຈື່ໄດ້ວ່າເຂດບ້ານຊຽງຫົມຫັ້ນນະ ຂີ່ມາຢູ່ດີ ແລ້ວທິບຫັ້ນກະດຶງເບກມື ກະບໍ່ຮູ້ວ່າດຶງເຮັດຫຍັງຈັ່ງໃດຫັ້ນນະ ແຕ່ວ່າດຶງເບກມື ແຕ່ວ່າເບກມືຫັ້ນ ປົກກະຕິມັນຊິຢູ່ຂ້າງຂວາເນາະ ລົດລາວຫັ້ນນະ ແຕ່ວ່າທີ່ດຶງເບກມືໃນຝັນນະ ດຶງຂ້າງຊ້າຍ ດຶງແລ້ວກະຫຼຸດອອກເລີຍ ອັນເບກມືຫັ້ນນະ ດຶງອອກເປັນພວງເລີຍນະ ເບກມືຫັ້ນ. ແລ້ວຕື່ນເຊົ້າມາແລ້ວທິບກະເລົ່າໃຫ້ຄົນໃນເຮືອນຟັງ ແລ້ວກະບໍ່ໄດ້ຄຶດວ່າ ມັນຊິເປັນເລື່ອງຮ້າຍ ມັນຊິເປັນລາງບອກເຫດອີ່ຫຍັງ ກະບໍ່ໄດ້ຄຶດໃດ໋. ແຕ່ວ່າປົກກະຕິນະ ຖ້າທິບຝັນບໍ່ດີຫັ້ນນະ ທິບຈະແກ້ໃສ່ ເຂົາເອີ້ນວ່າຢູ່ລາວ ຂໍໂທດນຳພີ່ນ້ອງ ແກ້ໃສ່ຂີ້ໃສ່ຍ່ຽວຫັ້ນນະ ເວລາເຮົາຝັນບໍ່ດີຫັ້ນເນາະ ບໍ່ເພີ່ມບອກໃຜຫັ້ນນະ. ແຕ່ວ່າທິບຫັ້ນ ຈັກເປັນຈັ່ງໃດ ບໍ່ໄດ້ຄິດສວດເລື່ອງນີ້ເລີຍໃດ໋ ມີແຕ່ຄິດວ່າມັນຊິບອກເລກບໍ່ ຫຼືວ່າອີ່ຫຍັງຈັ່ງໃດພຸ້ນ ແຕ່ເຮົາກະບໍ່ໄດ້ຊື້ດອກ ກະບໍ່ໄດ້ຄິດເລື່ອງນີ້ເລີຍ. ແລ້ວບັດນີ້ກະ ສົມມຸດວ່າຄືນນີ້ ອີກ 2 ມື້ຫັ້ນນະ ມັນຈັ່ງຊິເກີດເຫດນະ ທິບຫາຝັນອີກວ່າ ທິບຫັ້ນຖືພາ ຕັ້ງທ້ອງຫັ້ນນະ ໄດ້ 2 ເດືອນ ຝັນວ່າຈັ່ງຊັ້ນ. ຕື່ນເຊົ້າມາທິບກະບອກຄົນນີ້ແຫຼະ ແຕ່ທິບກະຄຶດຢູ່ວ່າ ຄັນຝັນຈັ່ງຊີ້ບໍ່ຄ່ອຍດີ ຝັນກ່ຽວກັບເດັກນ້ອຍ. ທິບນະຝັນກ່ຽວກັບເດັກນ້ອຍ ບໍ່ວ່າຈະເປັນເດັກເລັກເດັກແດງອີ່ຫຍັງຕ່າງໆ ເສຍເງິນຕະຫຼອດເລີຍ ເດັກນ້ອຍເບເບາະອີ່ຫຍັງ ເສ ຍແຕ່ເງິນ ຍາມໃດຍາມນັ້ນເລີຍ. ທີ່ກໍຄິດຢູ່ວ່າມັນຊິເປັນຫຍັງບໍ່ ແລ້ວກໍເອົາໄປເບິ່ງທຳນາຍຝັນອີ່ຫຍັງວ່າມັນເປັນຫຍັງຫັ້ນນະ. ກະບໍ່ຄ່ອຍດີຫັ້ນແຫຼະ ໃຫ້ລະວັງ. ແລ້ວກະຄືນມື້ຕໍ່ມາ ທິບກໍໄປງານນຳນ້ອງຫັ້ນເດ້ ກັບມາເຮືອນກໍ ທິບກໍນອນເລີຍເດ້ ນອນແລ້ວກໍນອນໃນລົດ ຕື່ນມາກໍພໍດີເກັບເຄື່ອງເກັບຂອງກັບມາເຮືອນ ມາເຮືອນຮອດຕີ 3 ເວົ້າໃນຄລິບກ່ອນ ແລ້ວທິບກໍນອນ ນອນແລ້ວກໍ 5 ໂມງກໍຕື່ນມາອາບນ້ຳ ພາແມ່ໄປຫັ້ນ ແລ້ວກໍມາເກີດເລື່ອງແຫຼະພີ່ນ້ອງ. ກໍປະມານນີ້ເນາະ ສຳລັບເລື່ອງລາວ. ແລ້ວທີນີ້ ມື້ທີ່ເກີດເຫດຫັ້ນ ຫຼັງຈາກທີ່ວ່າມາແຕ່ຊຸດລົດນ້ຳຫັ້ນນະ ແລ້ວທິບກໍຄິດວ່າຊິບໍ່ໄດ້ເຮັດຄລິບນີ້ແລ້ວເດ້ ກໍເລີຍບໍ່ໄດ້ມີຄລິບລົງ. ແລ້ວທິບກໍພໍດີທາງເພຈກໍບໍ່ໄດ້ມີຄລິບລົງ ທິບກໍເລີຍ ກໍມີຢູ່ ແຕ່ວ່າມື້ນັ້ນຢາກຣີວິວບ້ານຕຸ່ມແຍ ກໍເລີຍໄປຣີວິວເນາະ ໄປຣີວິວບ້ານຕຸ່ມແຍມື້ວານ ໄປຣີວິວແລ້ວກໍໄປຖາມແມ່ເຖົ້າຄົນໜຶ່ງ ເລື່ອງບ້ານຫຍັງນີ້ແຫຼະ ແລ້ວກໍລາວກໍອວຍພອນໃຫ້ເດ້ພີ່ນ້ອງ ອວຍພອນໃຫ້ທິບຖືກຫວຍ. ພໍມື້ແລງມາ ທິບກໍພາແມ່ໄປຊ່ວຍງານດອງ ງານດອງ ແລ້ວກໍກັບມາ ແລ້ວກໍໄປຊື້ຫວຍ ກໍຊື້ປ້າຍລົດນັ້ນແຫຼະ ຊື້ສີ່ໂຕນັ້ນ 7079 ທິບກໍຊື້ ຊື້ 9707 ທິບກໍຊື້ ແບບຊື້ປິ່ນໄປປິ່ນມາສີ່ໂຕຫັ້ນນະ ແລ້ວກໍຫົກໂຕທິບກໍສຸ່ມ 779 ຫັ້ນຖືກໄດ໋ ຫົກໂຕຫັ້ນ ແຕ່ທາງໜ້າມັນບໍ່ຖືກ. ແລ້ວກໍສາມໂຕກໍຊື້ ແຕ່ວ່າຊື້ເປັນລັອກສອງ ຕັ້ງຄັນໄດ້ 2 ເດືອນ ກໍເລີຍເອົາໂຕນັ້ນມາໃສ່ ແຕ່ວ່າມັນອອກ 779 ພີ່ນ້ອງ. ແລ້ວກໍອັນສອງໂຕທີ່ວ່າຊິບໍ່ຊື້ ແຕ່ວ່າຄົນຂາຍວ່າຄືບໍ່ຊື້ໄວ້ສອງໂຕ ແມ່ທິບກໍວ່າ ເອີ ຊື້ໄວ້ແດ່ ທິບກໍເລີຍຊື້ ຫູ 5000 ເລກອື່ນຫາຊື້ຫູລະ 20000 ແຕ່ວ່າເລກສອງໂຕຊື້ຫູລະ 5000 ພີ່ນ້ອງ. ສູດອັນ 3979 ເດ້ ເລກກະປູ ປ້າຍລົດທີ່ມັນເປັນເລກກະປູ 5000 ກໍປະມານ 7 ບາດເນາະ ຊື້ຫັ້ນນະ. ບັດນີ້ແມ່ທິບກໍຊື້ ແມ່ທິບຫາຊື້ 10000. ບັດນີ້ກໍມາເຮືອນ ບັດນັ້ນແມ່ນ້ອງນິວເຂົ້າມາຫາທິບ ບອກວ່າເລກອອກເລກລົດ ຊື້ບໍ່ ຖືກບໍ່ ແລ້ວກໍເປັນໄປກວດແລ້ວ ທີ່ວ່າຖືກ ຖືກ 7 ບາດພີ່ນ້ອງ 7 ບາດໄດ້ຢູ່ 400,000 ກີບ ຫຼືວ່າປະມານ 600 ບາດ. ແມ່ທິບລະແມ່ນອັນ ຊື້ຢູ່ 10000 ຫຼືວ່າປະມານ 15 ບາດ ໄດ້ຢູ່ອັນ 800,000 ກີບ ຫຼືວ່າປະມານ 1200 ບາດຫັ້ນແຫຼະພີ່ນ້ອງ. ຫຼາຍຄົນທີ່ມາມື້ວານນີ້ກໍເວົ້າໃຫ້ຫຼາຍຄົນຟັງຢູ່ໃດ໋ ແລ້ວກໍບ່ອນນັ້ນ ຜູ້ອັນນັ້ນ ເຮືອນທີ່ຢາງຫະ ເພິ່ນກໍເວົ້າຊິຊື້ຢູ່ໃດ໋. ມື້ຄືນນີ້ເພິ່ນກໍໂທມາຖາມວ່າ ຊື້ບໍ່ເລກ ຊື້ ລາວຫັ້ນບໍ່ໄດ້ຊື້ຫັ້ນໆນີ້ໆ ລາວບໍ່ໄດ້ຊື້ ແຕ່ບໍ່ຮູ້ຄົນອື່ນຊື້ບໍ່. ມື້ວານນີ້ໄປກິນເຂົ້າປຽກ ໄປຮັບຫຼານມາ ແລ້ວກໍໄປກິນເຂົ້າປຽກ ກໍໄປໃນຮ້ານກໍເລົ່າສູ່ເຂົາເຈົ້າຟັງເນາະ ໝູ່ຄູ່ຫຼາຍຄົນເນາະ ມາເຈີກັນ ເຂົາເຈົ້າກໍວ່າຊິຊື້ເລກຫັ້ນນະ ບາງຄົນກໍຊື້ ບາງຄົນກໍບໍ່ໄດ້ຊື້. ຜູ້ໜຶ່ງລາວບອກວ່າໃຫ້ຊື້ໜັກໆເດີ ແລ້ວກະຄຸນພໍ່ສາໄຊກໍບອກໃຫ້ທິບຊື້ຫຼາຍໆເດີ ເລກລົດນີ້ນະ. ແລ້ວ ແຕ່ວ່າທິບກໍຊື້ແຕ່ເທົ່ານັ້ນແຫຼະພີ່ນ້ອງ ຄິດວ່າຊິຊື້ແຕ່ສາມໂຕ ສີ່ໂຕ ຫົກໂຕ ບໍ່ໄດ້ຊື້ສອງໂຕ ສອງໂຕນີ້ເອົາອັນນັ້ນຊື່ໆ ເຂົາຈ່າວໃຫ້ຊື່ໆ ຊັ້ນກໍບໍ່ໄດ້ຊື້ເລີຍນະ. ກໍພໍດີຖືກມາພີ່ນ້ອງ ບໍ່ໄດ້ຫຼາຍ. ເລື່ອງລາວກໍເປັນປະມານນີ້ແຫຼະເນາະ. ສຳລັບ FC ທີ່ຖາມມາກໍຂອບຄຸນຂອບໃຈຫຼາຍເດີ ທີ່ເປັນຫ່ວງເປັນໃຍ ກໍເສຍຂວັນໄປຫຼາຍເຕີບຢູ່ພີ່ນ້ອງ. ມັນມັກຈະເປັນຈັ່ງຊີ້ແຫຼະ ເວລາແບບ ອີ່ຫຍັງເກາະ ແບບເວລາເຮົາຕັ້ງໃຈບໍ່ໃຊ້ເງິນ ມັນກໍມີເລື່ອງລາວມາໃຫ້ເຮົາໃຊ້ເງິນຫັ້ນນະ. ເຫັນບໍ່ ບາງທີທີ່ກໍແບບຢາກເຮັດຫຍັງກໍເຮັດໄປ ບາງເທື່ອແບບ ເພື່ອໃຫ້ກຳລັງໃຈຕົວເອງຫັ້ນນະພີ່ນ້ອງ. ມັນເປັນຈັ່ງຊີ້ແຫຼະ ບາງທີກະ ຖ້າບໍ່ເລື່ອງນີ້ເກີດຂຶ້ນກະ ດຽວກະພີ່ນ້ອງຄົນນັ້ນຄົນນີ້ເດືອດຮ້ອນ ກະໄດ້ຊ່ອຍເຂົານັ້ນນີ້ຫັ້ນນະ ກະມີເລື່ອງໃຫ້ເສຍເງິນມາຕະຫຼອດເນາະ ປະມານນັ້ນແຫຼະພີ່ນ້ອງ. ເພາະວ່າພີ່ນ້ອງກໍມີແຕ່ຄົນອັນນັ້ນ ຖານະກະຍັງຂາດເຂີນຢູ່ຫັ້ນນະ ປະມານນັ້ນ. ມັນກະເປັນຈັ່ງຊີ້ແຫຼະພີ່ນ້ອງ ເລື່ອງລາວ. ແຕ່ວ່າທິບກະຍັງດີໃຈທີ່ແບບວ່າ ມັນເປັນສ່ຳນີ້ນະດີແລ້ວ. ເຫັນຄົນທີ່ວ່າເກີດເຫດແບບນີ້ ແຂ້ງຫັກຂາເພຫຍັງຫັ້ນນະ ມັນກະໜັກ. ກະຖືວ່າເລື່ອງນີ້ກະເປັນອຸທາຫອນສອນໃຈ ຫຼືວ່າເຮັດໃຫ້ທິບຂັບລົດມີສະຕິລະວັງຕົວຫຼາຍຂຶ້ນກວ່າເກົ່າຫັ້ນແຫຼະ ປະມານນີ້ພີ່ນ້ອງ. ແມ່ທິບວ່າບໍ່ໃຫ້ເອົາລົດເຂົ້າໄທ. ພຸ້ນເດີພີ່ນ້ອງ ພົນທີ່ຕາມມາເນາະ ຢ້ານວ່າຊັ້ນ ຢ້ານວ່າເກີດຢູ່ນີ້ຍັງໄຄ ຄັນໄປເກີດບ່ອນອື່ນມັນຊິເປັນຈັ່ງໃດຊະຕາ. ປະມານນີ້ແຫຼະພີ່ນ້ອງ ຈັກເລົ່າເປັນຈັ່ງໃດແຫຼະພີ່ນ້ອງ ເພາະວ່າ ຄືຕອນນີ້ທິບກັບອັນນັ້ນບໍ່ຢາກເລົ່າຫຼາຍເນາະ. ຕອນນັ້ນເຄີຍເກີດຢູ່ອັນນັ້ນ ຢູ່ດ່ານຢູ່ໄທ ຕອນນັ້ນທິບກໍຍັງຊັອກ ອັນນັ້ນຍັງເປັນພາບຕິດຕາທຸກມື້ນີ້ແຫຼະ. ນັ້ນແຫຼະພີ່ນ້ອງ ສຳລັບຄລິບນີ້ກໍຊິໄປກິນເຂົ້າກ່ອນພີ່ນ້ອງ ເຂົາເຈົ້າເອີ້ນກິນເຂົ້າແລ້ວ. ມື້ນີ້ໄຟດັບໝົດມື້ ແລ້ວມື້ນີ້ທິບກໍໄປງານແຕ່ງໝົດມື້ ທິບກໍເລີຍບໍ່ໄດ້ລົງຄລິບ ແລະ ອີກຢ່າງໄຟກໍດັບຫັ້ນນະພີ່ນ້ອງ. ກະຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມເປັນກຳລັງໃຈໃຫ້ທິບແດ່ເດີ ແລະ ຊ່ວງນີ້ທິບກໍເຮັດເພຈນຳແດ່ພີ່ນ້ອງ ເພາະວ່າລາຍໄດ້ຢູທູບຕົກແຮງເລີຍພີ່ນ້ອງ. ເດືອນນີ້ຈັກຊິລອດບໍ່ລອດ ລາຍໄດ້ຕົກແຮງເລີຍ ຕົກຈົນທໍ້ ຕົກຈົນນັ້ນ ລົງຄລິບກໍໄດ້ ບໍ່ລົງຄລິບກໍໄດ້ພຸ້ນແຫຼະພີ່ນ້ອງ ຈົນອັນນັ້ນຫັ້ນແຫຼະເນາະ ຈົນຊິປ່ຽນອາຊີບແລ້ວແຫຼະ. ກໍເລີຍແບບໄປເພີ່ມລາຍໄດ້ທາງທີສອງນຳຫັ້ນນະພີ່ນ້ອງ. ກະຢາກໃຫ້ທຸກຄົນເຂົ້າໃຈເນາະ ຖ້າວ່າທິບລົງຄລິບຫ່າງເນາະ ນີ້ແຫຼະພີ່ນ້ອງ ເຮັດໂຕນັ້ນແດ່ ເຮັດໂຕນີ້ແດ່ ໃຫ້ມັນເຂົ້າທີ່ເຂົ້າທາງ ແລ້ວກໍຄືຊິເປັນປົກກະຕິຫັ້ນນະ. ຊ່ວງນີ້ມັນກໍຍັງຍາກຢູ່ເນາະ ຊ່ວງເລີ່ມຕົ້ນ ເພຈກໍບໍ່ທັນໄດ້ເງິນດອກພີ່ນ້ອງ ເດືອນໜ້າຈັ່ງຊິໄດ້ເງິນ. ນັ້ນແຫຼະພີ່ນ້ອງ ຂອບຄຸນຫຼາຍໆເດີ ທີ່ເປັນກຳລັງໃຈໃຫ້ເລື້ອຍມາ. ກະຍັງເປັນຄົນເດີມຫັ້ນແຫຼະພີ່ນ້ອງ ເພີ່ມເຕີມຄືຮອຍຕີນກາມາເຕັມເລີຍ. ຕອນນີ້ຂໍຕົວລາໄປກ່ອນເດີ ເຈີກັນໃໝ່ໃນຄລິບໜ້າ ສະບາຍດີ.